ໃນຂະນະນີ້ທີ່ທ່ານຜູ້ຊົມກຳລັງເຫັນຢູ່ນີ້ກໍຄືແລ່ນເຄິ່ງມາຣາທອນຢູ່ທີ່ຫຼວງພະບາງ ເມືອງມໍລະດົກໂລກເນາະ ແລ້ວກໍຈະເຫັນວ່າມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເນາະ ຫຼາຍຄົນເຂົ້າມາແລ່ນເນາະ ຖືວ່າເປັນອີກສິ່ງໜຶ່ງ ທີ່ວ່າປະກອບສ່ວນເຂົ້າໃນການຊ່ວຍເຫຼືອສັງຄົມ ໂດຍສະເພາະກໍແມ່ນການຊ່ວຍເຫຼືອເດັກເນາະ ຜູ້ທີ່ວ່າທຸກຍາກ ດ້ອຍໂອກາດ ຂາດການເຂົ້າເຖິງເລື່ອງດ້ານສຸຂະອະນາໄມ ຫຼືວ່າການປິ່ນປົວເນາະ. ອັນນີ້ກໍຖືວ່າບັນຍາກາດ ແຕ່ວ່າປີນີ້ກໍເປັນປີທີສາມທີ່ຂ້າພະເຈົ້າໄດ້ມາຮ່ວມກັບແຂ່ງຂັນເຄິ່ງມາຣາທອນຢູ່ຫຼວງພະບາງ ແລ້ວກໍຄິດວ່າປີຕໍ່ໄປກໍຈະມີບັນຍາກາດທີ່ຄຶກຄື້ນຫຼາຍກວ່ານີ້. ນີ້ກໍຄືການຮ່ວມແຮງຮ່ວມໃຈກັນເນາະ ທັງແຂກໄທ ແລະ ຕ່າງປະເທດ ໂດຍສະເພາະກໍແມ່ນຄົນໜຸ່ມເນາະ ທີ່ວ່າຢາກຄິດປະກອບສ່ວນ ແລ້ວກໍຍາດເວລາອັນມີຄຸນຄ່າເນາະ ມາປະກອບສ່ວນເຂົ້າໃນການແລ່ນມາຣາທອນ ເພື່ອກຸສົນສຳລັບເດັກນ້ອຍ ຫຼືວ່າ Run for Children ນີ້ກໍເປັນອີກສິ່ງໜຶ່ງທີ່ດີເນາະ. ມື້ນີ້ຮູ້ສຶກແນວໃດ ປະກອບສ່ວນແລ່ນກຸສົນມື້ນີ້ນະ? ໂອ້ ມື້ນີ້ຮູ້ສຶກວ່າດີໃຈຫຼາຍໆ ທີ່ໄດ້ມາປະກອບສ່ວນເປັນສ່ວນໜຶ່ງໃນການລະດົມທຶນການຊ່ວຍເຫຼືອເດັກນ້ອຍເນາະ ກໍຄືແມ່ນໂຮງໝໍເພື່ອນແມ່ ແລະ ເດັກ. ປີນີ້ເປັນປີທຳອິດຂອງນ້ອງຫວາ ຫຼືວ່າ? ອໍ ບໍ່ ຈະເປັນປີທີສອງເນາະ ແຕ່ວ່າປີກາຍນີ້ຈະແມ່ນມາປະກອບສ່ວນແລ່ນ 14 ກິໂລແມັດ ແຕ່ວ່າປີນີ້ມາປະກອບສ່ວນຄືເປັນອາສາສະໝັກແຈກນ້ຳໃຫ້ແກ່ນັກແລ່ນທັງຫຼາຍເນາະ. ອໍ ໂອເຄ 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 ຖືວ່າຄິດຢາກຊ່ວຍເຫຼືອເນາະ. ເຈົ້າ ໂດຍສະເພາະກໍແມ່ນຊ່ວຍເຫຼືອເດັກນ້ອຍເນາະ. ເຈົ້າ ແມ່ນແລ້ວ. ໂອເຄ ຂອບໃຈ ກໍຊ່ວຍເຫຼືອເດັກນ້ອຍຜູ້ທີ່ດ້ອຍໂອກາດເນາະ ເຈົ້າ ໃຫ້ມີໂອກາດໄດ້ຮັບການສຶກສາ ໄດ້ປິ່ນປົວອີ່ຫຍັງຕ່າງໆເນາະ ເຈົ້າ. ຂອບໃຈເດີ. ເຈົ້າ ຂອບໃຈເຊັ່ນກັນ. ປີໜ້າພົບກັນໃໝ່. ເຈົ້າ ປີໜ້າພົບກັນໃໝ່.